ເຈົ້າຟ້ອນງາມມື້ກີ້ ອ້າຍເຫັນເຈົ້າຟ້ອນງາມແຮງ. ໂອ້ ຟ້ອນແບບນີ້ ໂອ້ ຟ້ອນເກັ່ງເດ້. ໂອ້ ນ້ອງຊື່ຫຍັງບໍ? ຮະ? ໂອ້ ຊື່ງາມແຮງ ນ້ອງໄພວັດ ທຸກຄົນເອີຍ. ຕຳອັນນີ້ ຕຳອັນນີ້ ເຈົ້າກະຕ່າຍ ເຮົາກະຕ່າຍ. ເອົາ ສະບາຍດີທຸກຄົນເອີຍ ສະບາຍດີຍາມຕອນບ່າຍທຸກຄົນເອີຍ. ຕອນນີ້ອ້າຍເກມາທີ່ໝູ່ບ້ານນະ ເປັນໝູ່ບ້ານອ້າຍເກເອງທຸກຄົນເອີຍນະ. ແຕ່ວ່າຢູ່ໃນໝູ່ບ້ານກໍອາດຈະມີງານດອງນະທຸກຄົນ. ຕອນນີ້ເຂົາເຈົ້າກຳລັງຈັດເສີດ ຈັດເສີດ ບໍລະວົງສາມັກຄີໃນຍາມກາງເວັນທຸກຄົນເອີຍ. ໂອ້ ທຸກຄົນເອີຍ ເຂົາເຈົ້າຈັດລຳວົງສາມັກຄີໃນຍາມກາງເວັນເດ້ທຸກຄົນເອີຍ. ມັນຢາກທັງໄຟສາຍເນາະ ບໍ່ແມ່ນເພິ່ນຖືກເມຍມາຢ້ານເມຍຫາຍເພິ່ນວ່າເນາະ. ອັນນັ້ນກໍອົດໃຈລໍກ່ອນ ເຈົ້າ ແລະທັງຝ່າຍຍິງເພິ່ນວ່າຍັງບໍ່ຄົບເດີ ຍັງມີນ້ອງນາງອັບລັງບໍ່ ນ້ອງນາງອັບລັງບ້ານລະອໍເດີ. ອັນນ້ອງນາງອັບລັງອອກມາແລ້ວບໍ່? ເຂົາເຈົ້າຈັດລຳວົງສາມັກຄີ ເຈົ້າ ເດີ ເຊີນທາງຝ່າຍຊາຍເນາະ ທ່ານບຸນ ທ່ານອາມີ ແລ້ວກໍທ່ານຄຳພົນ ແລ້ວກໍທ່ານບຸນຄຳ ແລ້ວກໍທ່ານອັບປຽນບໍ່ ທ່ານອັບປານບໍ່ ຂໍເຊີນ ຂໍເຊີນເນາະ. ເອົາທາງຝ່າຍຊາຍເຮົາເປັນຈັ່ງໃດເນາະ? ອັນທາງໂຄສົກເພິ່ນນັ້ນ ໂອ້ ມາທຸກຄົນເອີຍ ຈະພາທຸກຄົນໄປເບິ່ງເລີຍນະ ເຂົາເຈົ້າກຳລັງຈັດຮອບລຳວົງສາມັກຄີນະ. ອັນນີ້ກໍຕາມລາວ ຕາມລາວ ໂຄສົກເພິ່ນເນາະ ໂຄສົກເພິ່ນເລືອກຖ່າຍ ທາງຝ່າຍຊາຍເຮົາອອກມາເດີ ເດີ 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 ປະມານ ອັນນີ້ເດີ ແມ່ນໂອ້ເນາະ ປະມານ ເຂົາເຈົ້າຂາຍເຄື່ອງຄົບຊຸດທຸກຄົນເອີຍ. ຈະພາທຸກຄົນໄປເບິ່ງເຂົາເຈົ້າເຕັ້ນໃນກາງເວັນເລີຍທຸກຄົນເອີຍ. ທ່ານບຸນ ທ່ານອາມີ ທ່ານຄຳພົນ ທ່ານບຸນຄຳ ທ່ານຄຳປານ ທ່ານລຳປຽງ ເພິ່ນວ່າເນາະ ມີຢູ່ຫົກທ່ານ ເພິ່ນວ່າ ຂໍເຊີນເດີ ແລ້ວກໍກາງເວທີແລ້ວ ທັງຝ່າຍຍິງເພິ່ນລໍຖ້າແລ້ວ ພີ່ນ້ອງເອີຍ. ເພິ່ນວ່າອັນນັ້ນ ໜ້າແຫຼ້ໜ້າດຳເດີ ເພິ່ນຕັ້ງແດດເພິ່ນໃຫ້ໄດ໋. ເຈົ້າ ຂໍເຊີນເດີ ທ່ານສົມບູນເນາະ. ຂໍເຊີນ ຂໍເຊີນ ນຳໜ້າພະທ່ານ ທ່ານສົມບູນ ທ່ານອາມີ ທ່ານຄຳພົນ ທ່ານບຸນຄຳເພິ່ນເນາະ ທ່ານບຸນຄຳມາຈາກບ້ານມ່ວງເພິ່ນວ່າເນາະ ແລ້ວທ່ານຄຳປານເດີ ຂໍເຊີນນຳໄປເດີ ມັນມີຢູ່ຫົກທ່ານ. ເຈົ້າ ເຈົ້າ ເອົາໃຜກໍແລ້ວແຕ່ເດີ ແຕ່ໃຫ້ຫົກທ່ານກໍແລ້ວແຕ່ເດີ ພີ່ນ້ອງເນາະ. ຂໍເຊີນ ຂໍເຊີນເດີ. ເຈົ້າ ທາງຝ່າຍຊາຍອອກມາແລ້ວເນາະ ໜຶ່ງ ສອງ ສາມ ຍັງອີກສາມເນາະ. ຖ້າອີກສາມຄົນ ສາມ ສີ່ ແລ້ວເພິ່ນວ່າເນາະ. ເຈົ້າ ຂໍເຊີນເດີ ເອົາມາເພີ່ມອີກສອງຄົນເພິ່ນວ່າ. ເຈົ້າ ເຈົ້າ ເອົາມາເພີ່ມອີກສອງຄົນເດີ. ເອົາ ມ່ວນເລີຍພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຂອງຜູ້ຊາຍ ຍິງສອງຄົນ ຂອງຜູ້ຊາຍເນາະ. ເອົາ ທ່ານບຸນຄຳເອີຍ ອັນຍັງບໍ່ພໍຢູ່. ເອົາ ເປັນໄດ້ທາງອາເມລິກາເຮົາ ຂອບໃຈແກ ເອີ ຕິບລໍເລີຍ ເຈົ້າ ຂອບໃຈນຳເພິ່ນເດີ ຕິບລໍເລີຍ ເອົາ ຂອບໃຈ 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 ບ້ານສວນເນາະ. 10 ໂລດຽວ ເພິ່ນວ່າເນາະ. ເອົາເພິ່ນຜູ້ອີກຂຶ້ນມາ ອັນນີ້ທາງອັນເລຂາພັກບ້ານລະອໍນີ້ ຜູ້ຍອມເລືອກ ຜູ້ຍອມເລືອກຜູ້ເມື່ອຍເນາະ ເຈົ້າ. ເອົາ ເປັນກຳລັງໃຈເຮົາ ເປີດເຜີຍໄປເລີຍ ເອົາ ມ່ວນເປີດມືເຊີ. ຜູ້ຊາຍນີ້ຫາຍາກເດ້ ຜູ້ຊາຍເນາະ ຜູ້ຍິງນີ້ຫາງ່າຍຢູ່ດອກ. ດຽວເອົາແຕ່ຂາເນາະ ອັນທາງເລຂາບ້ານພຸ້ນ ລໍດຽວ ເອົາ ໄປເຊີນເດີ ນຳໜ້າພາທາງນຳໝູ່ຄູ່ໄປເດີ. ໂອເຄ. ຫຼັງຈາກເຂົາຟ້ອນລຳວົງສາມັກຄີ ເຂົາເຈົ້າມາກິນເຫຼົ້າກິນເບຍອີ່ຫຍັງນະທຸກຄົນເອີຍ. ມັນເປັນວິທີການງານດອງຢູ່ໃນເຂດແບບນີ້ແຫຼະທຸກຄົນເອີຍນະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ. ເຂົາເຈົ້າຊົນລະວົນກັບງານເລື່ອງກິນເຫຼົ້າກິນເບຍນັ້ນແຫຼະທຸກຄົນເອີຍ. ແຕ່ເຂົາເຈົ້ານີ້ມາຂາຍຈາມຂາຍຫຍັງນີ້ ເຂົາຂາຍຈາມໄມ້ລະ 2000 2000. ໝູ່ບ້ານເຂົາເຈົ້ານີ້ເຂົາຈະຈັດລຳວົງໃນຍາມກາງເວັນເດ້. ຄັນວ່າກາງຄືນເຂົາເຈົ້າຈະບໍ່ໄດ້ເຮັດກາງຄືນ ມີແຕ່ເຂົາເຈົ້າເຮັດກາງເວັນ. ເຂົາຫຼິ້ນກຸ້ມໄກ່ຫຼາຍກວ່າ. ເຂົາຫຼິ້ນກຸ້ມໄກ່ແລ້ວເຂົາເຈົ້າຈະບໍ່ໄດ້ຟ້ອນ ບໍ່ໄດ້ກິນເຫຼົ້າກິນຫຍັງເດ້. ແທງ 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 ເຈາະ ເຈາະ ແທງ 1000 2000 ຢູ່ລູກຜູ້ຊາຍເດ້. ອ້າວ ເຮັງ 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 ທຸກຄົນນະ ເຂົາເຈົ້າມາຫຼາຍຄົນ. ງານນີ້ສຳລັບງານກາງເວັນເດ້ ເຂົາເຈົ້າໄປໄດ້. ຖ້າວ່າກາງຄືນກໍຈະມີຫຼາຍກວ່ານີ້ ແລະກໍອີກຢ່າງກໍມ່ວນກວ່ານີ້ ຖ້າວ່າກາງຄືນ. ເຂົາຈະເຮັດແບບມີຕົ້ນກ້ວຍນະ ຕາມທີ່ເຄີຍຄິດອະ. ຖ້າວ່ານາງມາກະ ເຂົາເຈົ້າຈະຜູກແຂນຢູ່ບ່ອນນີ້ ແຕ່ກາຍເພດຈະໄດ້ພາທຸກຄົນໄປເບິ່ງແບບຍາວໆນະ ຖ້າໃຫ້ມັນຮອດ. ຕອນນີ້ກະຖ້າເຈົ້າສາວມາເຮືອນ ມາເຮືອນເຈົ້າບ່າວ ແລະອີກຢ່າງກະຍັງປະມານຊົ່ວໂມງໜຶ່ງ ແລ້ວເຂົາເຈົ້າຈະມາຮອດທີ່. ຕອນນີ້ນະ ຊົນລະວົນກັບສຽງຄົນຫຼາຍຢູ່. ເຂົາເຮັດຈຸດນີ້ຄັກ ຄັກແຮງເລີຍ. ເຂົາເຮັດເປັນປະຕູເດ້ ອັນນີ້ເປັນປະຕູໂຄ້ງແບບນີ້ນະ ເຂົາເຮັດຄືຜູ້ໄທຫັ້ນແຫຼະ. ທຸກຄົນເອີຍ ວິດີໂອນີ້ນະທຸກຄົນ ນີ້ແຫຼະ ເຂົາເຈົ້າຈະເຮັດເປັນປະຕູໂຄ້ງ ທາງພຸ້ນເຂົາຈະປູກຕົ້ນກ້ວຍເດ້ ໂຄ້ງ ໂບນວ່າ ໂບນວ່າ ທຳມະດາເນາະ. ມາເບິ່ງເຂົາເຈົ້າເດ້ທຸກຄົນ. ໂບ ຄັນວ່າຊ່ອງແອມນີ້ແຍ່ລະກະໄນລະເບິ່ງ ດັງຕໍ່ລົດຊາດອັນ ປາແດກ ປາແດກ ຕະກ່ອນ ຕະກ່ອນປາແດກເນາະ ປາແດກ. ເຂົາເຈົ້ານີ້ຕຳບັກຫຸ່ງ ຕຳບັກຫຸ່ງຂາຍບ່ອນນີ້ ທຸກຄົນເອີຍນະ. ແລະອີກຢ່າງຫຼາຍທີ່ສຸດກໍຄືເດັກນ້ອຍ ເດັກນ້ອຍຫຼາຍກວ່າເລີຍ. ແອມບໍ່ເບຍ ລົດຊາດເບຍບໍ່? ໂອ້ ດີ ແຈກເລີຍ ກິນເຂົ້າໄປ. ສ່ວນທາງນີ້ເຂົາເຈົ້າມັກຂາຍຂອງກິນນັ້ນແຫຼະ ຂາຍໝ້ຽງ ຂາຍຫຍັງນະທຸກຄົນ. ຖ້າຄືພາສາໄທເອີ້ນວ່າສົ້ມຕຳທຸກຄົນ ເຂົາເຈົ້າໄດ້ຂາຍສົ້ມຕຳ. ແຕ່ວ່າອ້າຍເຄຕອນນີ້ກໍກຳລັງຖ້າເບິ່ງເຈົ້າສາວນະທຸກຄົນເອີຍ. ຖ້າເບິ່ງເຈົ້າສາວ ໂອ້ຍ ເຂົາມາດົນ ມັນມີຫຼາຍກິໂລ ແລ້ວກໍຕ່າງເມືອງເດີທຸກຄົນເອີຍ. ທາງເຈົ້າສາວຄືເມືອງພີນນະ ອັນນີ້ຄືເມືອງເຊໂປນ ຂຶ້ນກັບເມືອງເຊໂປນທຸກຄົນເອີຍ. ຕອນນີ້ກຳລັງຖ້າເຂົາເຈົ້າມາຢູ່ ງານດອງໃນເຮືອນ. ອັນນີ້ຄືເຮືອນເຈົ້າບ່າວນະທຸກຄົນ ເຮືອນເຈົ້າບ່າວກໍພໍໄດ້ເບິ່ງຢູ່ທຸກຄົນເອີຍ. ໄປ ຍ່າງວົນມາທີ່ເດີມໄດ໋ ວົນມາທີ່ເດີມ ວົນມາເບິ່ງເຂົາເຈົ້າໄດ້ຫຼິ້ນອັນນີ້ ຫຼິ້ນກົງໄກ່ບໍ່ ແມ່ນຫຍັງ? ໂອ້ ແກຣນມັກທັກ ໄປເລີຍ. ມາເບິ່ງເຂົາເຈົ້ານີ້ຂາຍ. ເອົາ ເຢືອງຖ້ວຍມານຳມາແຫຼະ ຈານມານຳມາແຫຼະ. 10 ຈານທອງ ຈະໄດ້ອ້າຍ. ຮະ? ອັນໜຶ່ງ 2000 ປົກກະຕິ ເຈົ້າຂາຍປົກກະຕິ. ໂອ້ ຜູ້ບ່າວ ໄປລອງເພື່ອນເບິ່ງຄລິບລະ ມາ. ໂອ້ ອ້າຍເຄໄດ້ຊວນເຂົາເຈົ້າໄປກ່ອນນະທຸກຄົນ. ອ້າຍເຄໄດ້ຊວນເຂົາເຈົ້າອອກກ່ອນ ແຕ່ວ່າເຂົາເຈົ້າຈະບໍ່ໄດ້ຟ້ອນນະທຸກຄົນນະ. ຖ້າວ່າຟ້ອນກໍອາດຊິຂາດບັນຍາກາດຍາມກາງເວັນ ແລະ ຄົນເບິ່ງຫຼາຍເດ້ທຸກຄົນນະ. ຄົນເບິ່ງແຖວໆນີ້ແຫຼະ ເຈົ້າໄດ້ເບິ່ງນະ. ຄໍແຫ້ງແລ້ວ ຄໍແຫ້ງແລ້ວທຸກຄົນເອີຍນະ. ມີແຕ່ຢືນຖ້າເບິ່ງງານສົ່ງນາງນະ ຖ້າເບິ່ງງານສົ່ງນາງນະທຸກຄົນ. ຕອນນີ້ກຳລັງຢືນຢູ່ນີ້ເລີຍ ອ້າຍເຄກໍຕ້ອງໄດ້ຖ້າຢູ່ນີ້ແຫຼະ. ຕອນນີ້ກໍຕອນທ່ຽງແລ້ວ ໃກ້ຊິຮອດຕອນທ່ຽງແລ້ວທຸກຄົນ. ເຂົາເຈົ້າໄດ້ປິດເພງ ງຽບ ງຽບ ຕອນນີ້ຄັກ ຄັກ ເຂົາເຈົ້າໄດ້ປິດເພງ ເພາະວ່າເຂົາເຈົ້າໄດ້ຟ້ອນລຳວົງສາມັກຄີ ທາງຜູ້ໃຫຍ່ນະ ຜູ້ໃຫຍ່ຜູ້ເຖົ້ານີ້ແຫຼະ ເຂົາເຈົ້າໄດ້ຟ້ອນເມື່ອກີ້. ອ້າຍເຄຈະອັດໃຫ້ທຸກຄົນໄດ້ເບິ່ງເມື່ອກີ້ນະ ຈະຖ່າຍໃຫ້ທຸກຄົນໄດ້ເບິ່ງເມື່ອກີ້ ກໍຄືເຂົາເຈົ້າໄດ້ຟ້ອນແບບກາງເວັນ ເຂົາຈັດງານສາມັກຄີ ເຂົາເອີ້ນວ່າຟ້ອນສາມັກຄີທຸກຄົນເລີຍ. ມາຢູ່ຈຸດນີ້ນະທຸກຄົນ ຈະພາທຸກຄົນໄປເບິ່ງນ້ອງໆ ເຮັດໝ້ຽງ ຫຼືວ່າເຮັດໝາກຫຸ່ງນີ້ແຫຼະ ຕຳໝາກຫຸ່ງນະທຸກຄົນເດ້. ຕອນນີ້ກຳລັງເຮັດນ້ອງເພິ່ນນະ ເຮັດຂາຍເດ້. 5000 ລະເບີນ 5000 ລະເບີນ 10000 ລະເບີນ. ກິນຟຣີກໍໄດ້ເພິ່ນວ່າທຸກຄົນເອີຍ. ຂາຍນອກເກີບໃຜບໍ່? ໃຜ? ເຍົາຄື ຕະຫຼາດຢູ່ບໍ່? ເອີ ແລະ ຕຽວຍັງປະສົມແອມບໍ່? ຕ້ອງໄດ້ຈີມເຍ ເອີ ສີມືແມ່ນີ້ ມາ ກູຈີມເຍໄວ້ແນ່ ໝູບວງ. ຫຍອກນ້ອງເພິ່ນນະທຸກຄົນ ຕ້ອງໄດ້ຊີມເບິ່ງ. ເກີຍ ຊຸຍປາແດກ ໃສ່ປາແດກຫຼາຍມັນຈຶ່ງແຊບ. ເຂົາເຈົ້າໄດ້ເຮັດໝາກຫຸ່ງນະ ກະກຽມໄປຂາຍ ຂາຍໃຫ້ຄົນທີ່ກິນເຫຼົ້າກິນເບຍແຖວນີ້ແຫຼະນະ. 60000 ກໍມີ 5000 ກໍມີ 20000 ກໍມີທຸກຄົນເອີຍ. ມີແຕ່ຜູ້ງາມເນາະ ສາວດອນເນາະ ຢາກເປັນເຂີຍເດ້ເນາະ. ອັນມີໃຜເດ້ຢາກເປັນເຂີຍ ອັນທາງອາດອນເນາະ. ອ້າວ ເປັນຈັ່ງໃດ ຖ້າຢາກອາຍເຮົາເນາະ ຖ້າຢາກອາຍດັອກເຕີ ແລະ ຢາກອາຍກະບຸ ເພິ່ນວ່າ ທາງເລຂາພັກບ້ານ ບ້ານລະອໍ ແລ້ວກໍເນາະ ອັນທ່ານບຸນຕີ ອັນເລຂາບ້ານອາດອນ ເພິ່ນວ່າເນາະ. ຂໍເຊີນເດີ ຖ້າຢາກອາຍເຮົາເນາະ. ຢູ່ໝ່ອງໃດແກ່ໃດ ທາງຜູ້ຍິງເພິ່ນອອກມາແລ້ວເນາະ ອັນສາມນ້ອງນາງເພິ່ນວ່າເນາະ. ແຕ່ຍັງອີກອັນທາງຂວັນໃຈ ທາງອັນໄພສາຍເຮົາເນາະ ທ່ານດັອກເຕີ ຂໍເຊີນເດີ. ເປັນຜູ້ສາວຢືນຕາກແດດຈັກໜ້ອຍ ອັນໜ້າລຳໜ້າແດງນີ້ບໍ່ໄດ້ເດ້ ຈັກໜ້ອຍຜູ້ບ່າວບໍ່ມັກເດ້ເນາະ. ເອີ ຄັນນັ່ງດົນນີ້ບໍ່ໄດ້ເດ້. ບໍ່ ກໍສົກຢາກເຕັ້ນຢູ່ ແຕ່ຢ້ານເມຍຮ້າຍ. ເຈົ້າ ຢູ່ໃສ ບ່າວດັອກເຕີຫັ້ນ? ໂອ້ຍ ມາແລ້ວ ມາແລ້ວ ດັອກເຕີກໍມາແລ້ວເນາະ. ເອົາ ຂໍເຊີນເດີ ຢາກອາຍດັອກເຕີ ແລ້ວກໍຢາກອາຍກະບຸ ແລ້ວກໍຢາກອາຍບຸນຕີເນາະ ບ້ານອາດອນເພິ່ນວ່າເນາະ. ຍາຍ ແມ່ນ ຍາຍກະບຸກະ ຍາຍກະບຸກະເລຂາບ້ານລະອໍເພິ່ນວ່າເນາະ. ຂໍເຊີນເດີ. ຮອບນີ້ເຂົາເຈົ້າຈະຈັດເປັນຮອບຜູ້ສາວແລ້ວທຸກຄົນເອີຍນະ ເຂົາຈະຈັດເອີ້ນຜູ້ສາວອີກນະ. ຕອນນີ້ເຂົາເຈົ້າກຳລັງອອກມາເລີຍ. ໂອ້ ທັງເລຂາ ແລະກໍນາຍບ້ານໃນຫັ້ນ 20 ຄົວເຊເພິ່ນວ່າເນາະ ຜູ້ນຳຂອງປະຊາຊົນ ເພິ່ນຕ້ອງການ 20 ຄົວເຊເດີ. ເອົາຈັດເລີຍ ຜູ້ນຳຂອງບ້ານເຂົາເຈົ້າຈະອອກມາຕອນນີ້ນະທຸກຄົນເອີຍ. ເອົາ ອົດໃຈລໍເດີ ເລຂາເດີ. ເຂົາຂໍເພງສາວຄົວເຊ ເຂົາເຈົ້າໄດ້ເວົ້ານະ. ໂອ້ ຮອບນີ້ເຂົາຈັດເປັນຮອບຜູ້ບ່າວເດີທຸກຄົນເອີຍ. ອ້າຍເຄຈະພາທຸກຄົນໄປເບິ່ງນຳກັນເລີຍທຸກຄົນເອີຍ. ສາວຄົວເຊ ສາວຄົວເຊ. ຢ່າ ເອົາ ມ່ວນພີ່ນ້ອງເອີຍ. ເອົາ ເປີດຂຶ້ນເລີຍ ຂຶ້ນເລີຍ ສຽງເພງເຮົານະ. ເອົາ ຂຶ້ນໜັກເລີຍ ສຽງເພງຫັ້ນເນາະ. ພຸ້ນແຫຼະ. ຄົນດັງ ຄົນດັງ. ເອົາເລີຍ ມ່ວນເລີຍ ມ່ວນເລີຍ. ຄັນກີ້ລະ ເມື່ອກີ້ມ່ວນກໍຄືລະເບິ່ນ ຜູ້ຈັດໂອນ. ນີ້ ອ້າຍໃຫຍ່ເຮົາມາແລ້ວ. ໂອ້ຍ ມ່ວນແທ້ທຸກຄົນ ບວດ. ເນາະ ນີ້ ເຈົ້າຟ້ອນງາມ ມື້ກີ້ອ້າຍເຫັນເຈົ້າຟ້ອນງາມແຮງ. ໂອ້ ຟ້ອນແບບນີ້ ໂອ້ ຟ້ອນເກັ່ງເດ້. ໂອ້ ນ້ອງຊື່ຫຍັງບໍ? ຮະ? ຊື່ໄພວັນ. ໂອ້ ຊື່ງາມແຮງ ນ້ອງໄພວັນ ທຸກຄົນເອີຍ. ໂອ້ ຊື່ໄພວັນ. ເຈົ້າ ອັນເຂົາບອກຂອບໃຈນ້ອງນຳເອື້ອຍຂຶ້ນບ້ານເຮົາແລ້ວເນາະ ອັນຖ້າໃຜມາເນາະ. ເຂົາເຈົ້າຈະຈັດລຳວົງສາມັກຄີອີກເດ້ທຸກຄົນເອີຍນະ. ເຂົາຈະຈັດລອບລຳວົງສາມັກຄີອີກ ຍັງອີກລອບສອງລອບ ເຂົາເຈົ້າຈະຈັດ. ໂອ້ ອັນນີ້ຄືຄົນຊົນເຜົ່າ ຊົນເຜົ່າຜູ້ໄທນະ. ອ້າຍເຄຕ້ອງຖາມດ້ວຍພາສາອ້າຍເຄ ເຂົາເຈົ້າຈະບໍ່ເຂົ້າໃຈ. ຫຼືວ່າຝ່າຍຍິງຄືກັນເນາະ ຝ່າຍສາວເນາະ. ເຂົາເຈົ້າບໍ່ຢາກສູງ ເຂົາເຈົ້ານອນຢູ່ພີ້ເດີ ເພິ່ນວ່າບໍ່ ເພິ່ນບໍ່ຢາກພີ້ໃດ ເພິ່ນວ່າຖ້າໃຜມາຮອດກ່ອນຈະເປີດພີ້ ເພິ່ນວ່າ ຊິແບ່ງປັນນ້ອງດຽວ ກ່ຽວກັບລຳວົງສາມັກຄີ ເພິ່ນວ່າເນາະ. ເຈົ້າກິນອັນນີ້ເຈັບຄໍເດ້ ອັນນີ້ເດ້. ໂອ້ ເຈັບຄໍອີ່ຫຼີເດ້. ຈະລອງເບິ່ງ. ໂອ້ ໂທລະສັບຄືກັນເລີຍ. ບໍ່ເປັນຫຍັງເນາະ ວ່າໂທລະສັບຄືກັນເລີຍ ໂທລະສັບ ເຊື່ອໂທລະສັບຄືກັນ. ເຈົ້າຢູ່ບ້ານໃດເຮີ້ຍ? ເມຍນ້ອຍເນາະ. ໂອ້ ບໍ່ລືມຊິເອົາ ບໍ່ຊິເອົາລຳລຽງ ໂອ້ຍ ລຳລຽງຄືຊິເຕັມບໍ່ໄດ້ເນາະ. ຄັນລຳລຽງທັງວາຍ ທັງວາຍທັງສາລະວັດ. ລາວເວົ້າພາສາລາວບໍ່ຄ່ອຍເກັ່ງປານໃດເດ້. ວັນນີ້ ໂອ້ຍ ເກັ່ງເລີຍລາວ ແຕ່ວ່າ ໂອ້ ມື້ນີ້ມາພໍ້ຄົນດັງນະທຸກຄົນ ຄົນດັງໃນຕິກຕັອກໄດ້ນີ້ເດ້ ລາວດັງໃນຕິກຕັອກນະ. ຊ່ວງປີ 2020 ລາວດັງໃນຕິກຕັອກ. ເຂົາເວົ້າແນວໃດ? ຄົນດັງຕິກຕັອກ. ອັນນີ້ຄືເມຍເພິ່ນເດ້ທຸກຄົນເດ້ນະ ເມຍນ້ອຍເພິ່ນເດ້ນີ້ນະ. ລາວມາເປັນຄູ່ກັນນະ. ໂອເຄ ຈະພາທຸກຄົນໄດ້ ຈະພາທຸກຄົນໄດ້ ຕະຫຼົກຊື່ດັງຢູ່ໃນຕິກຕັອກເດີພີ່ນ້ອງເດີ. ເປັນລ້ານວິວພຸ້ນເພິ່ນວ່າເນາະ. ຕົວເອງກໍ ຄືບໍ່ກິນເບຍເດ້. ຕຳອັນນີ້ ຕຳອັນນີ້ ເຈົ້າກໍຕາຍ ເຂົາກໍຕາຍ ມື້ນີ້ກໍຕາຍ ເຂົາກໍຕາຍ. ຜູ້ຖາມ ຕາຍຍັງ? ຕາຍ ຕາຍ ຕາຍຍັງ? ເຈົ້າບໍ່ໄດ້ຕາຍກ່ອນ ຕາຍຜູ້ດຽວກ່ອນ. ໃສ່ອ້າຍ ຖາມນ້ອງເພິ່ນແດ່ ນ້ອງຍັງໂສດ ຫຼືວ່າມີຄູ່ແລ້ວ? ວ່າໄດ້ກໍ ຖາມນ້ອງລາວເບິ່ງວ່າລາວຍັງໂສດ ຫຼືມີຜົວແລ້ວບໍ່? ລາວມີແຟນແລ້ວບໍ່? ໂສດເນາະ ຍັງໂສດ. ຄັນເປັນຍັງໂສດ ຫາອ້າຍບໍ່? ບໍ່ໄດ້ ເພາະອ້າຍມີເມຍແລ້ວ. ໄປບ້ານເມຍອ້າຍກ່ອນ. ຕອນນີ້ອ້າຍໂສດ ອ້າຍໂສດອອກຈາກເຮືອນເດ້. ເມຍອ້າຍງາມຊ່ຳໃດ? ເຈົ້າບໍ່ເຫັນເມຍອ້າຍ. ສາວຜູ້ໄທເດ້ທຸກຄົນເອີຍ ອັນນີ້ຄືສາວຜູ້ໄທ ເປັນຄົນທີ່ໜ້າຮັກ ແລະ ງາມແຮງທຸກຄົນເອີຍ. ໂອ້ ອ້າຍຄິດຈະພາທຸກຄົນໄດ້ເບິ່ງນະ ນ້ອງເພິ່ນກິນເບຍ ບໍ່ ຍິ້ມງາມນີ້ທຸກຄົນເອີຍ. ໂອ້ຍ ເຈົ້າຢ່າເວົ້າຫຼາຍດອກ. ໂອ້ ເວົ້າໄດ້ກັບເມຍຂ້ອຍຢູ່ແລ້ວ. ໂອເຄ ໂອເຄ ເວົ້າຫຼາຍກໍເຫີນ. ໂອເຄ ໂອເຄ ຂໍໂທດທີ່ຫຍອກເມຍອ້າຍເດີ. ເຈົ້າຫຍອກຫຼາຍ. ອັນນີ້ມັນເປັນງານໃນໝູ່ບ້ານອ້າຍເຄເອງເດ້ທຸກຄົນເອີຍນະ. ອ້າຍເຄກໍຕໍ່ຈາກວິດີໂອກ່ອນນະທຸກຄົນເອີຍ. ອ້າຍເຄກໍຈະບອກເລີຍວ່ານະ ໂອ້ ອ້າຍເພິ່ນມາເດ້ທຸກຄົນເອີຍ. ມັນເປັນງານແຕ່ງໃນຊົນນະບົດນະທຸກຄົນເອີຍ ແຕ່ວ່າອ້າຍເຄຈະບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຊ່ວງເຂົາເຈົ້າມາສົ່ງນາງນະ ອ້າຍເຄຄາວຽກກ່ອນນະທຸກຄົນເອີຍ. ສຳລັບວິດີໂອນີ້ ເປັນວິດີໂອການຟ້ອນ ການກາງເວັນ ການຈັດລຳວົງສາມັກຄີ ການກິນເຂົ້າກິນນ້ຳກໍນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະທຸກຄົນນະ. ວິດີໂອນີ້ອ້າຍເຄຈະຂໍຈົບໄວ້ສ່ຳນີ້ທຸກຄົນນະ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປທຸກຄົນເອີຍ. ບາຍບາຍທຸກຄົນເອີຍ.